ວິໄລຈື່ຫຼານບໍ່? ການຮຽນການສອນມັນບໍ່ແມ່ນເລື່ອງງ່າຍ, ແຕ່ກໍບໍ່ແມ່ນເລື່ອງຍາກເກີນໄປ ຖ້າມີໃຈຮັກ ແລະ ມີຄວາມຕັ້ງໃຈໃນອາຊີບຄູ. ເໝືອນຄູນີ້ຍາກເຕັມທົນ ຄົ້ນຄືນອົດສາ ຄູເຮັດສິ່ງທີ່ສຳຄັນທຸກໆມື້ ບໍ່ແມ່ນເພື່ອຊື່ສຽງ ຫຼື ກຽດຕິຍົດ. ຄູເຮັດທຸກສິ່ງທຸກຢ່າງເພື່ອອະນາຄົດຂອງລູກຫຼານ. ສິດຕົນໃຫ້ສົມດັ່ງໃຈ ອີກນັ້ນຄູຍັງດີ້ນ ເຖິງຄູຈະພົບພໍ້ກັບສະຖານະການໃດກໍຕາມ, ຄູກໍຍັງມີຄວາມພະຍາຍາມຕະຫຼອດມາດ້ວຍຄວາມຈິງໃຈ, ຕັ້ງໃຈ ທີ່ຢາກໃຫ້ລູກຫຼານໄດ້ມາໂຮງຮຽນເພື່ອຮຽນໜັງສື. ສິດສອນອົກເອີຍຂອງຄູຕ້ອງສູ້ທົນໄປ ບໍ່ເຄີຍຄິດຈະທໍ້ໃຈ ຫຼື ເບື່ອໜ່າຍໃນຊີວິດຄູ. ຍ້ອນວ່າເຂົາເຈົ້າເຊື່ອໃນສິ່ງທີ່ຍິ່ງໃຫຍ່ກວ່າ, ນັ້ນແມ່ນການໄດ້ເຫັນອະນາຄົດທີ່ດີງາມຂອງນັກຮຽນທຸກຄົນ. ໂອ້ ປ້າຄູຈື່ແລ້ວ ຫຼານລະນ້ອຍນີ້ເອງ. ໂອ້ຍ ເປັນຈັ່ງໃດປ້າຄູ? ສະບາຍດີລູກ. ຫຼານຂອບໃຈປ້າຄູເດີ ທີ່ບໍ່ທໍ້ຖອຍໃນການສິດສອນພວກຫຼານ. ຄູຊ່ວຍສ້າງອະນາຄົດຂອງພວກຫຼານທຸກຄົນເລີຍ. ປ້າຄູຈື່ຜູ້ນີ້ໄດ້ບໍ່? ດຽວນີ້ລາວເປັນຄູແລ້ວໃດ໋. ທ້າວສາລີ ຕອນນີ້ລາວເປັນພະນັກງານຫ້ອງການ. ຜູ້ນີ້ເດ ທ້າວບຸນມີ ປ້າຄູຈື່ບໍ່? ໂອ້ ທ້າວບຸນມີ ປ້າຄູຈື່ ລາວມັກເຫງົານອນຢູ່ໃນຫ້ອງຫັ້ນເນາະ. ໂດຍ ດຽວນີ້ລາວເປັນພະນັກງານກະຊວງກະສິກຳ ແລະ ສິ່ງແວດລ້ອມແລ້ວໃດ໋. ແລ້ວຍັງມີອີກຫຼາຍຄົນ ແລະ ຜູ້ນີ້ເດ ຄູຈື່ບໍ່? ນາງນາລີ. ໂອ້ ຕອນນີ້ລາວເປັນວິສະວະກອນແລ້ວເດ. ດຽວນີ້ທຸກຄົນມີວຽກເຮັດງານທຳ ມີອາຊີບເປັນຂອງຕົວເອງໝົດແລ້ວ. ປ້າຄູດີໃຈນຳພວກຫຼານໝົດທຸກຄົນເດີ ທີ່ມີອາຊີບເປັນຂອງຕົນເອງເນາະ ເຮັດໃຫ້ສັງຄົມເຮົາກ້າວໜ້າກໍຍ້ອນພວກຫຼານເດ້. ຄວາມຮູ້ທີ່ຄູສິດສອນ ສາມາດຊ່ວຍຊຸກຍູ້ໃຫ້ນັກຮຽນສຳເລັດການສຶກສາ, ກ້າວສູ່ອາຊີບທີ່ເຂົາເຈົ້າຮັກໃນອະນາຄົດ. ໄປປ້າຄູ ຫຼານຊິພາໄປກວດສຸຂະພາບ. ຄູເປັນຫຍັງມາ? ບໍ່ຄ່ອຍຢູ່ດີປານໃດ ຊ່ວງນີ້ມັນອອດໆແອດໆນະລູກ. ໂດຍ ຄຸນຄ່າຂອງຄູບໍ່ມີວັນຈືດຈາງ ແລະ ຈະຢູ່ນຳພວກເຮົາຕະຫຼອດໄປ. ຂອບໃຈຄູ. ສັງຄົມກໍຄືການນຳພາກລັດ ເພິ່ນໄດ້ເຫັນຄວາມສຳຄັນ ແລະ ໃຫ້ຄຸນຄ່າຂອງຄູເຮົາສະເໝີມາ. ດັ່ງທຸກຄົນທີ່ຮູ້ນຳກັນດີແລ້ວວ່າ ຄູແມ່ນເປັນຜູ້ສອນຄວາມຮູ້ ທັງເປັນຜູ້ອົບຮົມໃຫ້ມີກິລິຍາມາລະຍາດທີ່ດີງາມ. ທຸກຍຸກທຸກສະໄໝໄລຍະທີ່ຜ່ານມາ ລ້ວນແລ້ວແຕ່ໃຫ້ກຽດ ແລະ ເຄົາລົບນັບຖືຄູ. ສັງຄົມລາວພວກເຮົາເຄີຍຂະໜານນາມວ່າ ຄູແມ່ນພໍ່ແມ່ທີສອງຂອງເດັກ ແລະ ກໍເປັນແມ່ພິມແຫ່ງຊາດ. ລຸງສຸພານຸວົງໄດ້ຂະຫຍາຍຄວາມຂະໜານນາມຄູວ່າ ຄູເປັນນັກວິສະວະກອນແຫ່ງດວງວິນຍານ. ພັກປະຊາຊົນປະຕິວັດລາວຂອງພວກເຮົາມີທັດສະນະຕໍ່ຄູວ່າ ຄູແມ່ນຄົນຂອງພັກ. ນັກປັດຊະຍາບູຮານຂອງຈີນ ທ່ານຂົງຈືເວົ້າວ່າ ແຜນ 1 ປີແມ່ນປູກເຂົ້າ, ແຜນ 10 ປີປູກໄມ້ ແລະ ແຜນ 100 ປີແມ່ນສ້າງຄົນ. ເວົ້າລວມແລ້ວ ຄູເປັນຜູ້ສ້າງຄົນເພື່ອສ້າງສາພັດທະນາປະເທດຊາດ. ເກີດມາເປັນຄູ ເພື່ອຫວັງເຊີດຊູເດັກທົ່ວອານາ ຊາດໃດຂໍປາດຖະໜາ ຂໍເກີດມາ